ແມ່ຊື່ແມ່ໜູແດງ ຢູ່ບ້ານໂພນຕ້ອງສະຫວາດ ເມືອງຈັນທະບູລີ. ແມ່ມີຄວາມພາກພູມໃຈຫຼາຍທີ່ຊິໄດ້ໄປເລືອກຕັ້ງວັນທີ 22 ເດືອນ 2 ນີ້. ໃນການເລືອກຕັ້ງນີ້ຈະໄດ້ໄປໃຊ້ສິດເລືອກເອົາຜູ້ທີ່ມີຄວາມສາມາດ ມີຄວາມຮູ້ສູງ ຈະມາຮັບໃຊ້ຊາດ ຮັບໃຊ້ປະເທດຊາດຂອງພວກເຮົາ ແລະ ທີ່ສຳຄັນທີ່ຈະໄດ້ຕົວແທນທີ່ເປັນກະບອກສຽງຂອງປະເທດຊາດ. ແລະ ຢ່າລືມວັນທີ 22 ກຸມພານີ້ ໃຫ້ພາກັນໄປໃຊ້ສິດໃຊ້ສຽງ ເອົາຜູ້ທີ່ມາຮັບໃຊ້ຊາດໃຫ້ຮຸ່ງເຮືອງ ປະເທດຊາດເຮົາຮຸ່ງເຮືອງເດີ. ອ້າວ ຊິໄປໃສຫັ້ນນະເຖົ້າເອີຍ? ອ້າວ ກໍຊິໄປປ່ອນບັດເລືອກຜູ້ແທນລະບໍ່ເຖົ້າ? ບອກລູກບອກຫຼານແດ່ເດີ. ໂອ້ ແນ່ນອນ ແນ່ນອນ. ການໄປໃຊ້ສິດໃນວັນເລືອກຕັ້ງໃຫ້ຄົບຖ້ວນ. ໃນວັນອາທິດທີ 22 ກຸມພາ 2026 ແມ່ນສິດ ແລະ ພັນທະຂອງພົນລະເມືອງລາວ ຜູ້ເປັນເຈົ້າຂອງປະເທດຊາດ. ຢ່ານອນຫຼັບທັບສິດຂອງຕົນ ຊາວລາວທຸກຄົນ.